ຊື່ວ່າເຂົ້າຕ້ອງຍາກ. ມື້ນີ້ຂ້າພະເຈົ້າຊິມາແກ້ເລກບ້ານຢູ່ບົດລວມຮ່າງວິຊາແສງສະຫວ່າງ ເຊິ່ງຊິມາແກ້ຮອບທີ 33 ເນາະ. ນັກຮຽນຈົ່ງມາຟັງນຳກັນ. ສາມຮູບມີດ ABCD ບັນຈຸທາດແຫຼວມີອັດຕາຮັບແສງ N ຖ້າເພີ່ມຕາມທິດ BD ເຫັນຈຸດ M ເຊິ່ງເປັນຈຸດເຄິ່ງກາງຂອງ BC ຈັບຈຸດແລກຫາຄ່າຂອງ N ເນາະ. ເຊິ່ງຮູ້ວ່າ AB ເທົ່າ BC ເທົ່າ A ແລ້ວກໍ AD ເທົ່າ BC ເທົ່າ 2A ແລ້ວກໍມັນກໍຈະມາເນາະ 33. A B C D M ຢູ່ເຄິ່ງກາງຂອງທາງ BC ຊຶ່ງຈະໃຫ້ຫົວໃຫ້ AB ເທົ່າ BC ເທົ່າ A AD ເທົ່າ BC ເທົ່າ 2A ແລ້ວກໍຈົດໃຫ້ຊອກ N ເນາະ. 2N ນີ້ເທົ່າກັນ ມັນຈະເທົ່າກັນເລີຍ. ຊອກຫາອັດຕາຮັບແສງເນາະ. ຄວາມສູງແມ່ນ ຊຶ່ງ I ສ່ວນ ທີ່ R ເທົ່າກັບ M 2 ສ່ວນ M 1 ຕົວນີ້ M 2 ເນາະ ຕົວນີ້ເນາະ ຕົວນີ້ ຕົວນີ້ M 2 ເພາະວ່າແສງອອກຈາກທາດແຫຼວນີ້ເນາະ. M 1 ຕໍ່ M ເນາະ M ເທົ່າກັບ R ສ່ວນ 4 I ນີ້ເຮົາສົມມຸດວ່າ ກໍນອກວ່າເຮົາຕ້ອງໄປຊອກ R ອັນນີ້ມັນຮູ້ແລ້ວ ຈົດຂຶ້ນມາ ຊອກ I ກ່ອນ. ເອົາ V ຕັ້ງ I ຕົວນີ້ເທົ່າກັບ MC ເທົ່າກັບ CD ຫຼື DC ເນາະ ເທົ່າກັບ ເຊິ່ງ MC ຕົວນີ້ DC ຕົວນີ້ເທົ່າກັບ A ແລ້ວກໍ MC R ຕົວນີ້ແມ່ນໃນເຄິ່ງກາງຂອງ BC ນະ ຕົວນີ້ຄືວ່າ BC ຫານ 2 BC ເທົ່າກັບ 2A ສະນັ້ນ 2A ຫານ 2 ເທົ່າກັບ A ສະນັ້ນຕົວນີ້ ເທົ່າ ມື້ໜຶ່ງເປັນສອງມຸມຊ້ອນຂະໜານກັນ. ສະນັ້ນ ເຮົາຈະໄດ້ມຸມ R ເທົ່າກັບມຸມ ABD ເນາະ. ຈາກມຸມຊ້ອນຂະໜານ ເຮົາໄດ້ມຸມ R ເທົ່າກັບມຸມ ABD. ເຮົາມີຕັງ R ເທົ່າກັບຕັງຂອງ ABD ເທົ່າກັບຕັງຂອງ ABD ຕົງນີ້ເນາະ ເທົ່າກັບ AD ສ່ວນກັບ AB. ຊຶ່ງ AD ເທົ່າກັບ 2A ແລ້ວກໍ AB ເທົ່າກັບ A A ເທົ່າກັບ A ເທົ່າກັບ 2 ມັນຈະໄດ້ຕັງ R ເທົ່າກັບ 2 ຕັງຂອງມຸມນີ້ມີຄ່າເທົ່າກັບ 2 ມຸມ 63 ອົງສາເນາະ ຈະຕອບໄດ້ R ເທົ່າກັບ 63 ອົງສາ. ຕອນນີ້ເຮົາກໍແທນ I ເທົ່າກັບ 15 ອົງສາ ແລະ R ເທົ່າກັບ 63 ອົງສາ ໃສ່ຕົງນີ້ຈະໄດ້ ສົມມຸດຂອງເຮົາແມ່ນຕົງນີ້ເນາະ A ເທົ່າກັບ sin R ສ່ວນ sin I ເທົ່າກັບ N ຕົງນີ້ມັນມີນະ ກໍຈະເປັນ 2 ແຕ່ເຮົາຈະໄດ້ເທົ່າກັບ sin ຂອງມຸມ R ເທົ່າກັບ 63 ອົງສາ ສ່ວນກັບ sin I ກໍຄື 45 ອົງສາ ສ່ວນກັບ N ເປັນ 2 ເປັນຂອງອາກາດ ແລ້ວກໍເປັນຂະຫຍາຍເປັນອາກາດເນາະ ອັນແລກເປັນອາກາດ ເປັນຂອງອາກາດຕົວທີໜຶ່ງ ມັນຈະເທົ່າກັບ 16 ອົງສາ 4 35 ອົງສາ ເທົ່າກັບ 4 5 8 sin ຂອງ 45 ອົງສາ ເທົ່າກັບ sin ຂອງ 35 ອົງສາ ເທົ່າກັບ 0.89 sin ຂອງ 45 ອົງສາ ເທົ່າກັບ 0.79 ຫານໃຫ້ 0.7 ອອກຢູ່ ເທົ່າກັບ 1.26 ເຮົາກໍໄດ້ເທົ່ານັ້ນ N ເທົ່າກັບ 1.26. ສຳລັບຄຳຖາມຂໍ້ທີ 33 ຂອງ